ຕອນນີ້ເຮົາມາຮອດຢູ່ບ້ານນ້ຳຄຽງເນາະ ເພາະວ່າມື້ນີ້ເຮົາຕັ້ງໃຈວ່າຊິພາກັນມາເບິ່ງອັນນ່າ ຫຼໍ່ພະ. ອັນນີ້ຊິເປັນຄັ້ງແລກຂອງພວກເຮົາ ວ່າເກີດມາໃນຊີວິດບໍ່ເຄີຍເຫັນ. ບ້ານນ້ຳຄຽງນີ້ກະ ຄັນເຮົາຊິມາທາງເລກ 13 ກະ ເວລາມາຮອດບ້ານໜອງຄູກະລ້ຽວຂວາເຂົ້າມາ ຄືຊິຕາມບ້ານນ້ຳຄຽງ. ມື້ນີ້ລະແມ່ນເພິ່ນເຊື້ອເຊີນພະມາຫຼາຍວັດເນາະ ໝົດເມືອງນາຊາຍທອງ ແລ້ວກະມາຈາກຂົງເຂດເມືອງວຽງຈັນເຮົາ. ເປັນພິທີທີ່ວ່າສຳຄັນທີ່ສຸດ ເປັນພິທີທີ່ວ່າຄັ້ງຍິ່ງໃຫຍ່ກະບໍ່ແມ່ນເນາະ ຫຼໍ່ພະ. ເອົາ ເປັນຈັ່ງໃດຕິດຕາມເດີ. ມື້ນີ້ອາກາດກະຝົນຕົກມື້ນີ້ນະ. ໄປເຂົ້າໄປເບິ່ງ. ສະບາຍດີ ສະບາຍດີ ມາເບິ່ງພິທີເນາະ ມາເບິ່ງພິທີ. ສະບາຍດີ ສະບາຍດີ. ຝົນຕົກ ຄັນຝົນບໍ່ຕົກກໍຊິໄຄໜ້ອຍໜຶ່ງ ຕັ້ງກະຮົ່ມມາ. ນີ້ກໍຖືວ່າ ຕອນນີ້ເຮົາຊິເຂົ້າໄປເບິ່ງ ເພາະຝົນຕົກ ເພາະວ່າເຮົາຕ້ອງໄດ້ກາງກະຮົ່ມ ຄັນບໍ່ກາງກະຮົ່ມ ເພາະວ່າມັນ ຝົນຊິເຂົ້າໜ້າກ້ອງ ເຮົາຊິບໍ່ເຫັນ. ອັນນີ້ມັນໂຮງຫຼໍ່ຫວາ? ອັນນີ້ ສະບາຍດີ. ອັນນີ້ມັນໂຮງຫຼໍ່ຫວານີ້? ເຕົາຫຼໍ່ຫວາ? ເຕົາຫຼອມທອງ ເຕົາຫຼອມຫວາ? ນີ້ຫຼອມດ້ວຍທອງຕົວະບໍ? ອັນນີ້ພະອົງໃຫຍ່ປານໃດ? ໜາຕັ້ງ 50 ເຊັນ. 50 ເຊັນບໍ? ໂອ້ ໃຊ້ໄດ້ທອງ. ແມ່ນ ຄວາມສູງປະມານແມັດ 70 ແມັດ 70 ອໍ. ລວມທັງຖານ. ຫຼັງຈາກເພິ່ນແລ້ວພິທີນີ້ ເພິ່ນຊິຫຼອມເລີຍບໍ? ແລ້ວພິທີນີ້ໜ້າຈະຫຼອມເລີຍ ປະມານ 4 ໂມງຫາ 5 ໂມງ. ນີ້ລະທີ່ວ່າເຫັນຢູ່ນີ້ ໄຟກຳລັງລຸກປຶບໆໆຢູ່ນີ້ເນາະ ທີ່ບ້ານນ້ຳຄຽງເດີ. ຕອນນີ້ກຳລັງຄວັນກຸມເນາະ ພະກໍມາຫຼາຍໆບ້ານ ມາບ້ານຈາກບ້ານຫົວຂົວ ນາຊອນ ແລ້ວກະວັດດ່ານສູງ ແລ້ວກະບ້ານນາຄູນນ້ອຍ ມີແຕ່ພັດທີ່ວ່າເຈົ້າອາວາດໃຫຍ່ໆມາ ແລ້ວກະພ້ອມດ້ວຍຄະນະກຳມະການວັດ. ຕອນນີ້ເພິ່ນກໍລອກເລີກຜ້າອອກແລ້ວ ເຮົາ ອັນນ່າ ຖ້າເບິ່ງໄປພ້ອມກັນໄດ້ ເພາະວ່າຕອນນີ້ມັນຢາກສຽງລົບກວນ ເພາະວ່າພະເພິ່ນກຳລັງສູດຢູ່. ອັນນີ້ແມ່ນຫຍັງນີ້ນະ? ແບບພະ ແບບພະຫວາ? ໂອ້ ອັນນີ້ເປັນແບບ ແລ້ວຖອກໃສ່ໃນນີ້ເນາະ. ແມ່ນ ຖອກໃນນັ້ນກໍທຸບປູນນີ້ອອກ ມັນກໍເປັນຮູບພະເລີຍ ເປັນແບບພະເນາະ. ໂດຍ ກະວ່າເອົາມື້ນີ້ ບາງຄົນກໍເອີ້ນບລັອກພະ ແປວ່າຫຼອມມື້ນີ້ແລ້ວເລີຍຫວາ? ໂດຍ ໂດຍ. ເອົາ ຖ້າເບິ່ງໄປເບິ່ງ ເອົາທອງມາຫຼອມ ຕົວນັ້ນທອງ ຫຼອມຕົວນັ້ນເນາະ ທອງຕົວນັ້ນມາ ແລ້ວມາຖອກນີ້. ໂດຍ. ຖ້າເບິ່ງໄປເດີ. ພວກໄວລຸ້ນທີ່ເຮົາເຫັນນີ້ແມ່ນເຂົາເຈົ້າມີຝີມືດ້ານຫຼໍ່ຫຼອມໂດຍຕົງ ມາຈາກໂຮງຫຼໍ່ປະຕິມາກຳລ້ານຊ້າງ. ເຂົາເຈົ້າມີຄວາມຊຳນານ ຫຼືວ່າຮຽນມາດ້ານນີ້ໂດຍສະເພາະ ພວກນີ້ນະ. ລາທັນຕະພະຍັນຈະນັງ ເກວະລະປະລິປູນນັງ ປະລິສຸດທັງ ພົມມະຈະລິຍາ ປະກາເສສະໂນ ໂອກາສະ ອາຣາທະນັງ ກະໂຣມະ. ຕົວນີ້ຮ້ອນບໍ່? ບັດນີ້ເຮົາເຫັນດ້ວຍຕົວຈິງເນາະ ບັດນີ້ເນາະ. ຫາເບິ່ງຍາກເດີ ພາບນີ້ເດີພີ່ນ້ອງເດີ. ມາຖ່າຍເບິ່ງນີ້ ຫາເບິ່ງຍາກ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັນນີ້ແມ່ນແປ້ງຫວາ? ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອາຣັກຂະວິລິໂຍ ຈັກໂຂ ພິກຂະເວ ສຸຂັງ ວິຫະຣະຕິ. ຕອນນີ້ເພິ່ນເອົາປູນໃສ່ແລ້ວ ຖ້າເບິ່ງໄປວ່າເພິ່ນຊິເຮັດຈັ່ງໃດ. ໂຕ ປາປະເກຫິ ທຳເມຫິ ອະກຸສະເລຫິ ທຳເມ ບໍ່ຮູ້ວ່າເພິ່ນນັ້ນ ພະພຸດທະຮູບເພິ່ນຊິເອົາໄປໃສ ເພິ່ນຫຼໍ່ໄປໃສບໍ່ຮູ້ຫວາ? ຮູ້ບໍ່? ເພິ່ນຊິຫຼໍ່ໄປໃສນີ້ນະ? ຫຼໍ່ປະຈຳວັນນີ້. ໂອ້ ປະຈຳວັນເລີຍຫວາ? ໂດຍ. ຂອງທ່ານເຈົ້າພາບ ເຈົ້າສັດທາ ອົງຈຳລອງ ພະອົງຈິງຂ້າງຫຼັງ ທີ່ໄດ້ມາ ພະອົງນີ້ ພະພຸດທະຮູບອົງນີ້ ເພິ່ນຊິຫຼໍ່ແລ້ວເອົາໄປຈຳໄວ້ບ້ານນ້ຳກ້ຽງເລີຍ. ຫຼໍ່ ແລ້ວມັນປະສົມປູນໃສ່ແລ້ວກໍນ້ຳ ເຈົ້າ ຫຼືວ່າ ຈະມີນ້ຳມາແລ້ວ ຕາມສົມຄວນແກ່ເວລາ ນະ ໂອກາດນີ້ ເຮົາກໍຟັງທຳໃນລຳດັບຕໍ່ໄປ. ປະນົມມືກໍໄດ້ ເປັນຍາດໂຍມ ແຕ່ວ່າຢູ່ໃນອາການອັນສຳລວມ ສຳລວມກາຍ ສຳລວມວາຈາ ຂອງຂ້າເຈົ້າ ໂດຍສະເພາະເຈົ້າພາບ ໄດ້ເຮັດພິທີຫຼໍ່ພະເຈົ້າລັດຕະນະ ອີ່ຫຍັງນີ້ ລັດຕະນະບາລະມີສີສະຫວັນ ນ້ຳກ້ຽງ ບ້ານນ້ຳກ້ຽງຂອງເຮົານີ້ຂຶ້ນມາ ເພື່ອຈະໄດ້ໄວ້ເປັນທີ່ສັກກາລະບູຊາ ໄວ້ໃຫ້ເປັນການສືບທອດພະພຸດທະສາສະໜາ ໃຫ້ດຳລົງຕະຫຼອດໄປ 5000 ພະວັນສາ 5000 ປີ ດ້ວຍບຸນດ້ວຍກຸສົນ ດ້ວຍຈິດເຫຼື້ອມໃສສັດທາ ການບຳເພັນບາລະມີຂອງພວກເຮົາໃນມື້ນີ້ ຍັງກົງກັບວັນວິສາຂະບູຊາ ເດືອນ 6 ເພັງ ພະຈັນເຕັມດວງ ອັນເປັນວັນທີ່ສຳຄັນ ແລະ ສັກສິດຂອງພຸດທະສາສະໜາຂອງເຮົາຊາວພຸດ. ອາກາດມັນຮ້ອນ ໂອ້ ເອົ້າ ອາກາດເມືອງລາວ ເດືອນ 4 ເດືອນ 5 ອາກາດຮ້ອນອົບເອົ້າ. ແຕ່ວ່າບຸນບາລະມີພວກເຮົາ ກໍຝົນຕົກເຮັດໃຫ້ປັບປຸງຊຸ່ມເຢັນ ເຢັນຈົນວ່າປຽກໄປໝົດ ແຕ່ວ່າມັນກໍເຢັນ. ນັ້ນບຸນຍາບາລະມີຂອງພວກເຮົາທັງຫຼາຍ. ໃນໂອກາດອັນເປັນບຸນເປັນກຸສົນນີ້ ຈະໄດ້ສະເຫຼີມສະຫຼອງ ພັນລະນາອານິສົງຂອງການສ້າງພະພຸດທະຮູບ. ການສ້າງພະພຸດທະຮູບນີ້ເປັນສິ່ງທີ່ສຳຄັນຂອງພວກເຮົາຊາວພຸດທະບໍລິສັດ ມາຕັ້ງແຕ່ອະດີດຕະການຫຼາຍຮ້ອຍຫຼາຍພັນປີທີ່ຜ່ານມາ. ເໝືອນພວກເຮົາໄດ້ຮູ້ຕຳນານການສ້າງພະບາງພຸດທະລາວັນ, ການສ້າງພະພຸດທະສີຫິງ, ການສ້າງພະແຊກຄຳ, ການສ້າງພະແກ້ວມໍລະກົດ ເຊິ່ງເປັນພະພຸດທະຮູບສຳຄັນສັກສິດຂອງລາວພວກເຮົາຕັ້ງແຕ່ອະດີດຈົນຮອດປັດຈຸບັນ. ພະພຸດທະຮູບໄດ້ມີບັນພະບຸລຸດ ບຸບພະກາລີຊົນຂອງພວກເຮົາໄດ້ສ້າງເພື່ອຈະບູຊາໄວ້ ອານິສົງຢູ່ເກົ້າມະຫາກັບຂອງຕົນຍາດໂຍມ. ຜູ້ໃດມີຈິດເຫຼື້ອມໃສສັດທາ ໂຍ ປຸກຄະໂລ ອັນວ່າບຸກຄົນຜູ້ໃດ ມາສະຫຼະຊັບສົມບັດຂອງຕົນຜູ້ລະເລັກຜູ້ລະໜ້ອຍ ລວມ 100 ດວງໃຈ ເຂົ້າໃສ່ກັນສ້າງເປັນພະພຸດທະຮູບ ບຸກຄົນຜູ້ນັ້ນຈະໄດ້ເກີດຂຶ້ນມາແຕ່ລະພົບແຕ່ລະຊາດ ຈະມີຊັບສົມບັດຢ່າງຫຼວງຫຼາຍ ເປັນຄົນບໍ່ຍາກຈົນໃນວັດຕະສົງສານ. ບຸກຄົນຜູ້ໃດບູຊາແດ່ພະພຸດທະເຈົ້າ. ເພາະສະນັ້ນ ເຮົາສ້າງພະພຸດທະຮູບຂຶ້ນມານີ້ ເພື່ອຈະເປັນສັນຍະລັກ ເປັນເຄື່ອງໝາຍ ເປັນອະນຸສອນ ໃຫ້ພວກເຮົານ້ອມຈິດເຂົ້າສູ່ພະລັດຕະນະໄຕ, ນ້ອມຈິດເຂົ້າສູ່ພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ. ອັນນີ້ຈະເປັນອຸເທສິກະເຈດີ. ເພາະສະນັ້ນ ການສ້າງພະພຸດທະຮູບກໍເປັນການສ້າງພະເຈດີ ບູຊາໄວ້ໃນພະພຸດທະສາສະໜາ ມີພະລະອານິສົງຫຼາຍ ສ້າງເຈດີເປັນທານຈົນນັບປະມານບໍ່ໄດ້. ການໄດ້ສ້າງເຈດີ ຈະບັນຈຸພະທາດກໍດີ, ພະບໍລົມສາລີລິກະທາດ ຫຼື ເຄື່ອງບໍລິໂພກຂອງພະອະລິຍະເຈົ້າ, ຂອງພະປັດເຈກະໂພ, ຂອງພະພຸດທະເຈົ້າ ຫຼື ແມ່ນຕັ້ງແຕ່ສ້າງຕົວອຸທິດບູຊາແດ່ພະພຸດທະເຈົ້າ ນີ້ມີພະລະອານິສົງຫຼວງຫຼາຍນັບປະມານບໍ່ໄດ້. ຈັ່ງໃດ ຈັ່ງຊັ້ນໃດ ແຕ່ຄົນ ອັນນີ້ໂຮງຫຼໍ່ທີ່ເຈົ້າແປະມັນ ແປະໄວ້ມັນຮົ່ວຫວາ? ບໍ່ແມ່ນຜິວບໍ່? ແມ່ນ ກັນໄວ້ ກັນບໍ່ໃຫ້ຜິວ. ການທີ່ຈະໄດ້ເຂົ້າໃຈທຳລະອຽດເລິກເຊິ່ງແບບນັ້ນ ມັນບໍ່ມີຮອດ 1 ເປີເຊັນ. ເພາະສະນັ້ນ ຖ້າ ໂຮງຫຼໍ່ນີ້ເພິ່ນຕ້ອງປິດໝົດ ບໍ່ໃຫ້ມັນຮົ່ວນະ ເພາະວ່າມັນຮູຜິວ ເພິ່ນຕ້ອງເອົາປູນມາປິດຊະກ່ອນ. ເກີດຄວາມເຫຼື້ອມໃສສັດທາ ບໍ່ກ້າທຳບາບ ບໍ່ກ້າຂ້າສັດ. ນັ້ນມັນເຮັດໃຫ້ລະລຶກເຖິງທຳ ເຮັດໃຫ້ລະລຶກເຖິງພະພຸດທະເຈົ້າໄດ໋. ນີ້ ຄົນໂບຮານເພິ່ນຈຶ່ງພາເຮັດ ຈຶ່ງພາທຳ ຈຶ່ງພາເຮັດໃຫ້ພວກເຮົາໄດ້ພາກັນສ້າງຄຸນຄ່າທາງຈິດໃຈມັນສູງກວ່າຊັບສົມບັດພາຍນອກ. ບາງບຸກຄົນ ອັນນີ້ກໍເອົາອັນນ່າຈອງເນາະ ກາງໃສ່ໃຫ້ມັນຮ້ອນໆ ທີ່ເກີດມື້ນັ້ນ ເຕົາເກີດມື້ດຽວ ອັນນີ້ນະ ຕົວຟອມແມັດ ຫຼືວ່າຕົວແບບຢ່າງນີ້ກໍຕ້ອງອັດແໜ້ນໆ ບໍ່ໃຫ້ມັນຜິວ. ຕົວນີ້ລະຊິເປັນພະພຸດທະຮູບອອກມາ ເພາະວ່າຕັກໃສ່ຫັ້ນ ພະສຳມາສຳພຸດທະເຈົ້າເກີດມາຈາກໃສ? ເກີດມາຈາກແມ່ ເກີດມາຈາກພໍ່ ມີພໍ່ມີແມ່ໃຫ້ເກີດ. ເອົາຈົນບໍ່ໃຫ້ຜິວຈັກບ່ອນເລີຍຫວາ? ເອົາຈົນບໍ່ຜິວເລີຍຫວາ? ມາດົນບັນດານ ເອົາຈົນບໍ່ໃຫ້ຄວັນອອກຫວານີ້? ບໍ່ ພະຍາຍາມອັດ ຄວັນອອກເປັນຫຍັງ ແຕ່ເວລາເຮົາເທ ມາສ້າງມາບັນດານໃຫ້ເກີດ ນະ ເກີດມາຈາກພໍ່ຈາກແມ່. ພວກເຮົາເອງເກີດມາຈາກໃສ? ເກີດມາຈາກພໍ່ຈາກແມ່. ບໍ່ມີຜູ້ໃດມາສ້າງເຮົາແມ່ນບໍ່? ແມ່ນພໍ່ແມ່ເປັນຜູ້ສ້າງເຮົາ. ພໍ່ແມ່ເປັນພະເປັນເຈົ້າຂອງພວກເຮົາ. ພໍ່ແມ່ເປັນພົມຂອງພວກເຮົາ. ນັກຮຽນທີ່ວ່າຮຽນມາຈາກປະເທດໄທ ເຂົາເຈົ້າມີຄວາມສະໜຸກສະໜານ. ອັນນີ້ຊິໄດ້ຫຼໍ່ຫຼອມດ້ວຍອັນນ່າທອງເຫຼືອງ ແລ້ວກະກະໂຈມຫົວ ຫຼືວ່າສຽນ ເພິ່ນຊິໃສ່ຄຳ ປະສົມຄຳ. ອຸນຫະພູມທີ່ວ່າຊິຫຼໍ່ນີ້ແມ່ນຕ້ອງແມ່ນ 1500 ອົງສາເຊລຊຽສເດີ ຕົວນີ້ເດີ ເພາະວ່າໃຫ້ມັນ ໂລຫະມັນເປື່ອຍ. ອັນນີ້ຍັງໄມ່ເປີດພິທີການ ຍັງມີພິທີການ ກະໂຈມຫົວໃສ່ຄຳແດ່ ແລ້ວກະທອງສຳລິດ. ຕອນນີ້ທອງເຫຼືອງເພິ່ນໃສ່ນະໃຫ້ລຽບຮ້ອຍແລ້ວ ແປວ່າມີແຕ່ວ່າຕຽມຕັກອອກມາ ມີແຕ່ຕໍ່ຫຼໍ່ ຕໍ່ຫຼໍ່ນີ້ໃສ່ດ້ວຍແກັສ. ໂດຍ ໂດຍ ແມ່ນລະ ໂດຍ ພາລົງທາງກ່ອນ ເຂົາຕຽມ ພະເດີ ພະ ພະພອນໃສ່ສຽນ ພະພຸດທະຮູບ ເພື່ອຄວາມເປັນສິລິມົງຄຸນແກ່ຄອບຄົວ ແລະ ພິທີຂອງພວກເຮົາ. ຂໍອະນຸໂມທະນາຂອບໃຈນຳແມ່ບົວໄພລິນ ພູຜາວັນ ຄວາມເປັນສະຖານ. ຫຼັງຈາກທີ່ທາງຊ່າງໄດ້ ເຮົາຈະໄດ້ເຂົ້າສູ່ພິທີໃນການ ປ້ອນຄຳເຂົ້າໃນສຽນເນາະ ຫຼືວ່າຫົວພະພຸດທະຮູບ ປ້ອນຄຳທີ່ນີ້. ຫຼໍ່ຈອມເກດ ຫຼໍ່ຈອມເກດເດີນີ້ເດີ. ຄະນະສົງໄດ້ສູດໄຊຍະໂຕອີກຄັ້ງໜຶ່ງ. ເກດ ຖືວ່າພິທີສຳຄັນໄດ້ສຳເລັດ ຕໍ່ໄປເປັນຂະບວນການຂອງຊ່າງເນາະ. ສະນັ້ນຂໍຈະເລີນພອນເຈົ້າພາບໄດ້ກັບເຂົ້າປະຈຳທີ່. ອອກຕົນຍາດໂຍມທີ່ສັດທາສ້າງພະພຸດທະຮູບ ເຊິ່ງມີໜ້າຕັກ 46 ຊັງຕີແມັດ ແທ່ນສູງ ແທ່ນກໍສູງປະມານ 45 46 ເຊິ່ງວ່າເປັນພຸດທະສິລະປະລາວລ້ານຊ້າງ. ສ່ວນພະອົງນີ້ກໍມີຄວາມສວຍງາມແຫຼະ ຄວາມສວຍງາມ ເພາະວ່າເພິ່ນມີຄວາມເປັນເອກະລັກ ໜ້າຕາເພິ່ນກໍຈົບງາມ ເປັນສິລະປະລ້ານຊ້າງເຮົາ 100 ເປີເຊັນເນາະ. ເຊິ່ງທາງໂຮງຫຼໍ່ປະຕິມາກຳລ້ານຊ້າງເຮົາມາກຽມຫຼໍ່ແລ້ວນີ້ ກຽມຫຼໍ່ ພວກເຮົາກໍຫຼໍ່ແລ້ວລະນີ້ ກຽມຫຼໍ່ນີ້ກໍເທແລ້ວ ກຽມແລ້ວບໍ່ນີ້? ຊິກຽມແລ້ວເຈົ້າ. ຕອນນີ້ກຳລັງກຽມຫຼໍ່ແລ້ວເດີ. ພະທຳເທດສະໜາ ອັນເປັນຫຼັກທຳຄຳສັ່ງສອນທີ່ສຳຄັນ ທີ່ທາງພະເດດພະຄຸນພະອາຈານໃຫຍ່ ປະລິນຍາເອກ ດຳລົງ ພິມມະຈັກ ຄະນະບໍລິຫານງານປະຈຳສູນກາງ ອພສ ຫົວໜ້າກຳມາທິການການຕ່າງປະເທດ ໄດ້ເມດຕາເປັນອົງສະແດງທຳມະເທດສະໜາ ທັງເລື່ອງຂອງພະພຸດທະຮູບ ທັງເລື່ອງຂອງວັນວິສາຂະບູຊາ ລ້ວນແລ້ວຈະເປັນຫຼັກທຳຄຳສັ່ງສອນທີ່ສຳຄັນທີ່ເຮົາທ່ານທັງຫຼາຍໄດ້ສະດັບຮັບຟັງໃນມື້ນີ້ ຖືວ່າເປັນບຸນຂອງເຮົາທຸກຄົນທຸກທ່ານ. ລຳດັບຕໍ່ໄປເປັນການກ່າວຖວາຍປັດໄຈ. ຂໍຈະເລີນພອນພໍ່ອອກສາລະວັດໄດ້ນຳພາພິທີ. ຢູ່ຫັ້ນເລີຍກໍໄດ້ ພໍ່ອອກ ຢູ່ນັ້ນເລີຍກໍໄດ້ເດີ ກ່າວ. ຍົກໄວ້ ຍົກໄວ້. ເອົາໃນຕູ້ເຮົາຍໍໃຫ້ປັດໄຈເດີ ເພິ່ນວ່າຊິພາຖວາຍປັດໄຈ. ຍໍໄວ້ເດີ. ນະໂມພ້ອມກັນເລີຍເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຸຕິນັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ. ເອົານີ້ມັນຖອກເຂົ້າໃນ ອາສະວັກຂະຍະວະຫັງ ນິບພານະສັງຄະຕັງ ໂຫຕຸ. ທຸຕິຍຳປິ ຕະຕິຍຳປິ ມັນຈະບໍ່ໄຫຼດີ. ສຸຕິນັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ ອາສະວັກຂະຍະວະຫັງ ນິບພານະສັງຄະຕັງ ໂຫຕຸ. ອະນາຄະເຕ ກາເລ ອິມະສະມິງ ອາລາມະເຂດເຕ ອິມານິ ມະຍັງ ພັນເຕ ຈະຕຸປັດໄຈຍານິ ສະປະລິວາຣານິ ພິກຂຸສັງຄັດສະ ໂອໂນສະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ຈະຕຸປັດໄຈຍານິ ສະປະລິວາຣານິ ປະຕິກັນຫັນຕຸ ອະ ອັມຫາກັນເຈວະ ມາຕາປິຕຸ ອາທິນັນຈາ ຍາຕາການັງ ທີຄະຣັດຕັງ ຫິຕາຍະ ສຸຂາຍະ ຂ້າແດ່ທ່ານພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ແມ່ຕູ້ໂພໄຊເປັນເຄົ້າ ພ້ອມລູກເຕົ້າ ເປັນເຈົ້າເຫງົ້າມູນລະສັດທາ ຍາດພີ່ນ້ອງ ຊາວບ້ານເປັນບໍລິວານ ຈະຂໍນ້ອມຖວາຍ ຊຶ່ງປັດໄຈ ໃຫ້ແກ່ພະພິກຂຸສົງ. ຂໍພະພິກຂຸສົງຈົ່ງຮັບ ເຊິ່ງປັດໄຈຂອງພວກຂ້ານ້ອຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນຂອງພວກຂ້ານ້ອຍທັງຫຼາຍ ແລະ ກາຍະຂອງພວກຂ້ານ້ອຍ ສິ້ນຕະຫຼອດກາລະນານເທີ້ນ. ສາທຸ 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 ອະນຸໂມທາມິ. ນີ້ກໍຮຽບຮ້ອຍແລ້ວ ເພິ່ນກໍເທເຕັມໝົດແລ້ວເນາະ ເທໝົດແລ້ວ ເຕັມ ຮຽບຮ້ອຍແລ້ວ ແລ້ວ ແລ້ວ. ແຕ່ວ່າແຕ່ກ່ອນມີພະ ອັນນີ້ຍັງເປັນໄຟຢູ່ນະ ກໍເລີຍເອົາອັນນ່າ ພັດລົມເປົ່າໃສ່ ມັນເຢັນ ເຢັນໄວ ເຂົ້າຮ່ວມໃນພິທີຂອງພວກເຮົາໃນມື້ນີ້ ໄວຂະໜາດເນາະ ແຕ່ວ່າໃສ່ປັບປັບຄາວດຽວແລ້ວເດ້. ແຕ່ວ່າໜ້າສົນໃຈໃນຫົວອັນນ່າ ສຽນເພິ່ນຫັ້ນເນາະ ໃສ່ຄຳ ໃສ່ຄຳ ໂຕນີ້ມື້ອື່ນເພິ່ນຊິແກະ ແປວ່າຕ້ອງໃຊ້ເວລາດົນອີ່ຫຼີເພິ່ນແກະ. ຂອບໃຈແມ່ນິດຕະຍາ ປະເສີດ ຖືວ່າ ຂອງສະຖານທີ່ທ່ອງທ່ຽວ ແລ້ວ ແລ້ວ. ລຳດັບຕໍ່ໄປຂໍຈະເລີນພອນ ເຊີນ ທີ່ວ່າເຕົາຫຼໍ່ຢູ່ນີ້ ເປັນຟອມແມນຢູ່ນີ້ ເຮົາຊິບອກວ່າ ອັນນີ້ແມ່ນອັນນ່າ ແຜ່ນໜັງເພິ່ນເດີ ຢູ່ນີ້ແຜ່ນໜັງ. ອັນນີ້ແມ່ນອັນນ່າ ໂຕ ຫຼືວ່າບອດີ້ ຫຼືວ່າມີທັງໂຕ ທັງແຂນ ທັງຂາເພິ່ນຢູ່ນີ້. ແລ້ວອັນນີ້ແມ່ນເກດ ແລ້ວກໍຊິມາຈົກ. ສາທຸ ສາທຸ ແມ່ບຸນເທວະດາກໍມາອະນຸໂມທະນານຳ. ຫັນ ຕອນຂຽນປາກປັດໄຈນີ້ ຂໍອະນຸຍາດຫັນໜ້າກັບຖ່າຍຮູບກ່ອນ ຖ່າຍຮູບເອົາປ້າຍ ແມ່ຕູ້ຫັນໜ້າກັບພໍ່ ເບິ່ງເດີພີ່ນ້ອງເອີຍ ຄວາມຮ້ອນມັນຮ້ອນອີ່ຫຼີເດ້ ເພາະວ່າຫຼັງຈາກທີ່ວ່າແລ້ວຮຽບຮ້ອຍແລ້ວ ບັດນີ້ເພິ່ນຖ້າໄລຍະໜຶ່ງປະມານ 15 ນາທີ ແລ້ວເພິ່ນເອົານ້ຳໃສ່ ເອົານ້ຳໃສ່ເພື່ອໃຫ້ມັນເຢັນໄວ ແລ້ວເພິ່ນຊິເອົາຂຶ້ນລົດເມືອ ເພາະວ່າແລ້ວບັດນີ້ເພິ່ນຊິເອົາມາສົ່ງ ເພາະວ່າປະໄວ້ນີ້ບໍ່ໄດ້ ເພາະວ່າມັນແບບວ່າມັນສ່ຽງໂພດ ເພາະວ່າໃນກະໂຈມນັ້ນມີຄຳເດ້. ພະອາຈານລິນ ພະອາຈານເລັກ ພະອາຈານແກ້ວ ອີກເມືອງ ໄດ້ອອກມາຖ່າຍຮູບເປັນຄະນະສົງ. ຫັນໜ້າໄປພຸ້ນ ຫັນໜ້າໄປພຸ້ນ. ດຽວພິທີມອບໃຫ້ແກ່ທຸກຄົນອີກເທື່ອໜຶ່ງເນາະ ໂດຍສະເພາະໃນຄະນະທີ່ໄດ້ຮ່ວມງານໃນ ຢ້ຳອີກເທື່ອໜຶ່ງເນາະ ອັນນີ້ຢູ່ບ້ານນ້ຳກ້ຽງເດີ ທີ່ວ່າເຮົາມາເບິ່ງດ້ວຍຕົວຈິງວ່າວິທີຫຼອມພະ ມື້ນີ້ກໍຖືວ່າເປັນບຸນວາສະໜາທີ່ວ່າເຮົາເກີດມາກໍບໍ່ເຫັນເປັນຄັ້ງແລກ ໃຊ້ອຸນຫະພູມ 1500 ອົງສາເຊລຊຽສ ແລ້ວກະກະໂຈມຫົວ ຫຼືວ່າສຽນເນາະ ເພິ່ນໃສ່ຄຳລົງໄປ ເວລາເພິ່ນຫຼອມມັນກະໄວຂະໜາດ ປະມານ 10 ນາທີກໍແລ້ວລະ. ບາດນີ້ເພິ່ນກະ ເພິ່ນຊິແກະອອກ ກະວ່າມື້ອື່ນພຸ້ນເພິ່ນຊິແກະອອກ ເພາະໃຫ້ມັນເຢັນຊະກ່ອນ. ກະເທົ່ານັ້ນລະເນາະ ທີ່ວ່າວິດີໂອໂຕນີ້ກະໄດ້ ເພາະວ່າເຮົາກະທີ່ວ່າມີບຸນວາສະໜາຄືທີ່ເວົ້າຜ່ານມານັ້ນລະ ກະຂອບໃຈຫຼາຍໆເດີ ທີ່ວ່າພີ່ໆນ້ອງໆທີ່ວ່າຕິດຕາມເນາະ ຄັນວ່າມີສິ່ງແປກໆ ເຮົາກະຊິໄປຖ່າຍມາໃຫ້ພີ່ນ້ອງເບິ່ງເດີ ຂອບໃຈເດີ.